ສານດອກໄມ້. ເລີ່ມຕົ້ນເອົາເສັ້ນຕອກສີ່ເສັ້ນມາພັບແບບນີ້ ມາພັບເຄິ່ງກາງ ແລ້ວກໍສຸບເຂົ້າກັນແບບນີ້. ເອົາສີ່ເສັ້ນເອົາມາພັບ ເອົາມາສຸບເຂົ້າກັນແບບນີ້. ເສັ້ນທີສີ່ ເສັ້ນສຸດທ້າຍກໍເອົາສອດເຂົ້ານີ້ເນາະ ເອົາສອດເຂົ້າໃຈກາງມັນນີ້ ສອດເຂົ້າແລ້ວກໍດຶງ. ດຶງ ດຶງໃຫ້ມັນກະຊັບ ໃຫ້ມັນເຂົ້າກັນໝົດທັງສີ່ດ້ານ ທັງສີ່ເສັ້ນນີ້. ໄດ້ປະມານນີ້ເນາະ ມັນເຂົ້າກັນແລ້ວ. ເຮົາກໍມາເບິ່ງ ມາເອົາເສັ້ນນີ້ພັບຂຶ້ນໄປເນາະ ເສັ້ນຢູ່ເທິງ ມັນມີສອງເສັ້ນເປັນຄູ່ກັນ ເອົາເສັ້ນຢູ່ເທິງນີ້ພັບ ພັບໄປຕາມຫວ່າງເນາະ ພັບເຂົ້າໄປຕາມຫວ່າງ ເສັ້ນທີສອງ ເສັ້ນທີສາມ ພັບ ພັບໃຫ້ມັນຖືກຕາມຫວ່າງ. ເສັ້ນທີສີ່ນີ້ ພັບແລ້ວກໍໄດ້ສອດໂຕນີ້ເນາະ ສອດຂັດໄວ້ເພື່ອໃຫ້ມັນຢູ່. ນີ້ເຮົາຈະໄດ້ແປດເສັ້ນແລ້ວເນາະ ຈາກສີ່ເສັ້ນເຮົາໄດ້ແປດເສັ້ນ ແບບນີ້ເນາະ. ປິ່ນມາຝັ່ງນີ້ກໍເຫັນແບບລັກສະນະນີ້ເນາະ. ມາແລ້ວເຮົາເອົາເສັ້ນນີ້ລົງມາຫວ່າງນີ້ເນາະ ຫວ່າງທີສອງ ກໍເອົາເສັ້ນຕໍ່ໄປລົງມາຫວ່າງທີສອງນີ້ຄືກັນ. ເຮົາຊິເອົາສອງຫວ່າງ ສາມຫວ່າງກໍໄດ້ເນາະ ເຮົາເອົາຫວ່າງສອງກໍເອົາຫວ່າງສອງໄປເລີຍ ຖ້າເຮົາເອົາຫວ່າງສາມກໍເອົາຫວ່າງສາມໄປເລີຍ. ອັນນີ້ເອົາຫວ່າງບ່າສອງເສັ້ນແລ້ວເອົາລົງຫວ່າງໜຶ່ງນີ້ ເອົາລົງໄປແບບນີ້. ບາດນີ້ມັນ ຍັງສຸດທ້າຍນີ້ ສອງເສັ້ນນີ້ເຮົາກໍມາສອດລົງຫວ່າງນີ້ຄືກັນເນາະ. ນີ້ສອດລົງໄປຕາມຫວ່າງຂອງມັນ ມັນຈະໄດ້ຄົບໝົດທຸກເສັ້ນ ເປັນຫວ່າງ ແລ້ວມັນກໍຈະມາເປັນວົງມົນແບບນີ້. ເຮົາມາຈັດ ມາດຶງເຂົ້າ ດຶງເຂົ້າເທື່ອລະເສັ້ນ ດຶງເຂົ້າເທື່ອລະເສັ້ນ. ດຶງເຂົ້າ ບີບເຂົ້າເນາະ ມັນຈະໄດ້ເປັນຮູບລັກສະນະນີ້ເນາະ. ແລ້ວເຮົາກໍໂອ້ຍຂຶ້ນມາແບບນີ້. ບາດນີ້ເຮົາກໍເຮັດຄືເກົ່າເນາະ ບ່າສອງຫວ່າງ ເອົາລົງໄປແບບນີ້ເນາະ ບ່າສອງຫວ່າງ ຫຼືວ່າບ່າສາມເສັ້ນກໍໄດ້ເນາະ ເປັນຫວ່າງລະສອງຫວ່າງ ເປັນເສັ້ນລະສາມເສັ້ນ ເຮົາເອົາລົງໄປແບບນີ້ ແລ້ວເຮົາກໍສອດ ເສັ້ນສຸດທ້າຍເຮົາກໍມາສອດເຂົ້າແບບນີ້ເນາະ ສອດເຂົ້າຕາມຫວ່າງທີ່ມັນບໍ່ທັນໄດ້ມີນັ້ນ. ຖືວ່າມັນເຕັມໝົດທຸກຫວ່າງ ສອດເຂົ້າແລ້ວມັນກໍຄູ່ກັນເລີຍ ເຕັມໝົດທຸກຫວ່າງ. ມັນມີແປດຫວ່າງເນາະ ແປດເສັ້ນ ເຮົາກໍສອດລົງໄປ ກໍຈັດແປງໄດ້ປະມານນີ້ເນາະ ຈັດແປງໄດ້ປະມານນີ້. ເຮົາອວຍມາຝັ່ງນີ້ ເຮົາກໍເອົາເສັ້ນນີ້ພັບລົງມາເນາະ ໂຄ້ງລົງມາ ໂຄ້ງລົງມາ ແລ້ວກໍມາສອດແບບນີ້ ສອດ ເຮົາບໍ່ຟ້າວດຶງເນາະ ສອດເຂົ້າໄປໃຫ້ເປັນບ່ວງໄວ້ແບບນີ້ ແລ້ວກໍເອົາເສັ້ນໃໝ່ມາສອດໃຫ້ເປັນບ່ວງໄວ້ ໃຫ້ມັນຕໍ່ໆກັນໄປເນາະ ບ່ວງ ບໍ່ໃຫ້ມັນໂຄມກັນ ໃຫ້ມັນລຽງກັນເນາະ ບໍ່ໃຫ້ມັນຢູ່ຢາງຢາຍ ໃຫ້ມັນລຽງກັນແບບນີ້ ລຽງກັນໄປເທື່ອລະເສັ້ນ ເທື່ອລະເສັ້ນ ເຮົາກໍເກັບມາສອດເຂົ້າໄປ. ມັນຈະມີຫວ່າງສອດຂອງໃຜຂອງມັນເນາະ ເປັນຫວ່າງສອດຕາໃຜຕາມັນຢູ່ນັ້ນນະ ສອດໄປເທື່ອລະເສັ້ນ. ອັນນີ້ກໍເອົາສອດໄປແບບນີ້. ຄ່ອຍເກັບ ຄ່ອຍສອດເຂົ້າໄປເນາະ ໃຫ້ມັນເປັນບ່ວງ ໃຫ້ມັນເປັນບ່ວງ ເປັນວົງມົນຢູ່ແບບນີ້. ສອດເຂົ້າໄປໃຫ້ມັນຄົບ. ຍັງອີກເສັ້ນໜຶ່ງ. ຖ້າມັນສອດຍາກ ເຮົາກໍໃຊ້ໄຂຄວງມາຈິ້ມກ່ອນ ເສັ້ນສຸດທ້າຍມັນສ່ອງບໍ່ຢາກເຫັນເນາະ. ເອົາໄຂຄວງຈິ້ມແລ້ວກໍສອດເຂົ້າໄປແບບນີ້. ບາດນີ້ເຮົາຈັ່ງຄ່ອຍດຶງ, ເຮົາບໍ່ໄດ້ດຶງຈຳເນາະ, ເຮົາດຶງຄ່ອຍໆ. ເຮົາຕ້ອງການໃຫ້ມັນເປັນບ່ວງເປັນຫວີຢູ່ເນາະ, ມັນເປັນຈອມດອກຂອງດອກໄມ້, ມັນເປັນສ່ວນເທິງຂອງດອກໄມ້. ດອກໄມ້ມັນຍັງຈູມຢູ່ເນາະ, ຍັງບໍ່ທັນໄດ້ບານ. ເອົາມາເຮັດລັກສະນະນີ້, ຄ່ອຍໆດຶງເຂົ້າມາແບບນີ້ ໃຫ້ມັນເປັນດອກລັກສະນະນີ້. ເອົາສ່ຳນີ້ກໍພໍເນາະ, ເຮົາບໍ່ຕ້ອງດຶງແຮງຫຼາຍ, ສ່ຳນີ້ກໍພໍ. ແລ້ວເຮົາກໍມາສອດຕົວນີ້ເນາະ, ເຮົາມາແປງຄືນອີກໜ້ອຍໜຶ່ງ, ແປງຄືນອີກໜ້ອຍໜຶ່ງ ໄດ້ປະມານນີ້ແລ້ວ. ເຮົາກໍມາສອດທາງນີ້, ສອດລອດສອງເສັ້ນເນາະ, ລອດສອງເສັ້ນ, ສອດໄປແບບນີ້. ເອົາແຕ່ລະເສັ້ນສອດໄປ ສອດໄປຈົນອ້ອມ ຈົນຮອບໝົດທຸກເສັ້ນ. ສອດລອດສອງເສັ້ນ. ສອດໄປແບບນີ້. ເຮົາຄ່ອຍໆເຮັດໄປເນາະ, ຄ່ອຍຈັດຄ່ອຍແປງໄປ. ໄດ້ປະມານນີ້ ເຮົາກໍມາຕັດສ່ວນທີ່ເຫຼືອອອກເນາະ. ເຮົາບໍ່ຕັດຈຳເນາະ, ຕັດຈົງໄວ້ໜ້ອຍໜຶ່ງ, ເຮັດໃຫ້ມັນເປັນລັກສະນະກາບຂອງດອກ. ເປັນກາບ ເປັນກາບຂ້າງລຸ່ມ ກາບຂອງດອກ ເປັນແບບນີ້ເນາະ. ນີ້ມັນຈະໄດ້ດອກແບບນີ້. ເຮົາເຮັດສອງດອກເນາະ, ເຮົາຈະເຮັດຫຼາຍດອກກໍໄດ້ເນາະ. ຂ້ອຍເຮັດມັນ ດອກມັນບໍ່ຢາກງາມປານໃດ. ຕອກມັນຕ້ອງສະເໝີກັນເນາະ, ຕອກບໍ່ສະເໝີກັນມັນກໍບໍ່ງາມ. ບາດນີ້ມາເຮັດໃບ ໃບຂອງດອກໄມ້. ເຮົາເອົາຕອກມາພັບແບບນີ້ ແລ້ວເຮົາກໍເອົາຕອກມາສານເລີຍ. ສານໄລ່ຂັດທຳມະດານີ້. ເຮັດໃຫ້ມັນເປັນໃບຂອງດອກ. ຖ້າເຮົາເຮັດດອກໄມ້ມັນບໍ່ມີໃບ ມັນກໍບໍ່ຄືປານໃດເນາະ. ມັນມີໃບແດ່ ມີດອກແດ່, ແຕ່ວ່າຜົນມັນຊິອອກມາເປັນແນວໃດນີ້ ເບິ່ງໄປນຳກັນເນາະ. ຂ້ອຍກໍຮຽນເຮັດຄືກັນ, ຂ້ອຍກໍບໍ່ໄດ້ເປັນຫຼາຍ ບໍ່ໄດ້ເກັ່ງເນາະ, ຮຽນເຮັດໄປນຳ. ແລ້ວເຫັນເພິ່ນເຮັດກໍຢາກເຮັດລອງເບິ່ງ. ນີ້ສານໄລ່ຂັດງ່າຍໆນີ້, ຜູ້ໃດສານກໍເປັນ. ຜູ້ໃດຢາກຮຽນເຮັດກໍເຮັດລອງເບິ່ງພີ່ນ້ອງ. ເຮົາກໍສານລົງມາແບບນີ້, ພັບລົງມາແບບນີ້, ກໍສານ. ນີ້ພັບມາແບບນີ້ ກໍງ່າຍໆ, ສານເປັນລະດັບລົງມາເທື່ອລະເສັ້ນ. ຮັດດອກນ້ອຍ ເຮົາເອົາສ່ຳນີ້ກໍພໍເນາະ ເຮົາບໍ່ເອົາຫຼາຍເສັ້ນກໍໄດ້. ຫຼືວ່າເອົາເສັ້ນສຸດທ້າຍນີ້ ຖ້າວ່າເຮົາຍັງຢາກສານຕື່ມ ເຮົາກໍເອົາເສັ້ນສຸດທ້າຍນີ້ມາພັບຄືນ ແລ້ວກໍມາສານອີກລອບໜຶ່ງ. ສານເຂົ້າໄປແບບນີ້. ຜູ້ໃດຢູ່ວ່າງໆ ຖ້າວ່າບໍ່ມີວຽກງານຫຼາຍ ຢູ່ບ້ານຢູ່ເຮືອນລ້າໆ ຜູ້ສູງອາຍຸນີ້ກະເຮັດໄດ້ເນາະ. ຜູ້ສູງອາຍຸຄືຂ້ອຍນີ້ເຮັດໄດ້ ບໍ່ຄ່ອຍມີເວລາໄປວຽກທາງອື່ນເນາະ ຢູ່ແຕ່ບ້ານແຕ່ເຮືອນ. ອັນນີ້ດອກໄມ້ພີ່ນ້ອງ ຈະໄດ້ເປັນດອກໄມ້ປະມານນີ້. ສານດອກໄມ້ດ້ວຍຕອກໄມ້ໄຜ່.